ວິທີເປີດບັນຊີເຂົ້າໂບຣກເກີ MH Market ເນາະ. ຂັ້ນຕອນທຳອິດໃຫ້ເຮົາເຂົ້າໄປທີ່ລິ້ງ ເຂົ້າແລ້ວຈະມາໜ້ານີ້ເນາະ, ໃຫ້ເຮົາເຂົ້າມາເລືອກເປັນພາສາ ເປັນພາສາໄທເນາະ ເພື່ອວ່າເຮົາຈະໄດ້ອ່ານ ແລະ ທຳຄວາມເຂົ້າໃຈງ່າຍ. ຫຼັງຈາກນັ້ນເປີດບັນຊີ ຈະມາໜ້ານີ້ເນາະ. ໃຫ້ເຮົາໃສ່ຊື່ທີ່ກົງກັບຂໍ້ມູນຂອງເຮົາຕ່າງໆ ຫຼືວ່າເປັນຊື່ທະນາຄານເນາະ, ຊື່ບັນຊີທະນາຄານຂອງເຮົາ. ຫຼັງຈາກນັ້ນໃຫ້ເຮົາໃສ່ເບີໂທເນາະ, ໃສ່ລຽບຮ້ອຍແລ້ວ ໃຫ້ເຮົາລົງມາຕັ້ງລະຫັດຜ່ານຢູ່ລຸ່ມພີ້ເນາະ, ລົງມາຕັ້ງເປັນພິມນ້ອຍພິມໃຫຍ່ເນາະ, ສະຫຼັກອີ່ຫຍັງ ຢ້ານບໍ່ຈື່. ຕົວນີ້ເປັນລະຫັດຢືນຢັນເນາະ, ເຮົາໃສ່ຄືກັນ. ໃສ່ລຽບຮ້ອຍແລ້ວໃຫ້ເຮົາແຄບມ້ຽນເນາະ, ຢ້ານບໍ່ຈື່. ຫຼັງຈາກນັ້ນໃຫ້ເຮົາໃສ່ Gmail ຢູ່ເທິງພີ້ ແລ້ວກໍສົ່ງຢືນຢັນລະຫັດ, ຄລິກ ຮູດຕົວນີ້ໃຫ້ເຂົ້າກອບ ເພາະວ່າມັນຈະເບິ່ງວ່າເປັນຄົນແທ້ ຫຼືວ່າ AI. ກົດຕົກລົງ ແລ້ວເຂົ້າໄປເອົາລະຫັດທີ່ມັນສົ່ງໄປທາງຂໍ້ຄວາມ Gmail ເນາະ. ເຂົ້າໄປເລີຍ ແລ້ວກໍໄປ copy ຫຼືຄັດລອກເອົາຕົວນີ້ມາວາງ ເຂົ້າໂບຣກເກີ MH Market ຕໍ່ເນາະ, ມາວາງໃສ່ຢູ່ບ່ອນນີ້ເລີຍ. ວາງລຽບຮ້ອຍແລ້ວ ລົງມາຕິກຢູ່ລຸ່ມພີ້ ຕິກໃຫ້ໝົດສອງ. ຫຼັງຈາກນັ້ນເປີດບັນຊີເຂົ້າໂບຣກເກີ MH Market ຈະມາໜ້ານີ້ຕໍ່. ມັນຈະໃຫ້ເຮົາເລືອກເປັນປະເພດ ເພດຍິງ ເພດຊາຍເນາະ, ຂ້ອຍເປັນເພດຊາຍ ຂ້ອຍກໍເລືອກເປັນເພດຊາຍ. ຕົວນີ້ເຮົາເລືອກວັນເດືອນປີເກີດ ເຮົາໃສ່ເນາະ ວັນເດືອນປີເກີດຂອງເຮົາ ແລ້ວກໍໃສ່ເມືອງຢູ່ລຸ່ມພີ້. ຫຼັງຈາກປ້ອນເມືອງຂອງເຈົ້າລຽບຮ້ອຍແລ້ວ ເຈົ້າຈະມາຕອບຄຳຖາມເນາະ, ອັນນີ້ເປັນພື້ນທີ່ທຳງານ ເຮົາຕອບຈັ່ງໃດກໍໄດ້ ເຮົາຢູ່ໃສນະ ເຮົາກໍໃສ່ເລີຍ. ຫຼັງຈາກນັ້ນໃຫ້ມາຕອບຄຳຖາມແຫຼ່ງເງິນທຶນອີກ, ຕົວນີ້ເປັນລາຍໄດ້ມາຈາກໃສ ຈາກໃສ ເຮົາກໍໃສ່ເລີຍ. ລາຍໄດ້ຂອງຂ້ອຍມາຈາກການທຳງານ ຂ້ອຍກໍໃສ່ເນາະ. ຕົວນີ້ເປັນໃນບັນຊີທະນາຄານອີ່ຫຍັງ ເຮົາກໍເລືອກເລີຍເນາະ ວ່າເຮົາຊິໃສ່ເທົ່າໃດ. ສ່ວນຂ້ອຍມາກກວ່າ 200,000 ຫຼັງຈາກນັ້ນກໍກົດຕິກຕົວນີ້ ຕອບຕາມນີ້ເລີຍກໍໄດ້ທຸກຄົນ, ຫ້ອງ 2 ແລ້ວກໍກົດຕໍ່ໄປ. ຫຼັງຈາກນັ້ນມັນຈະໃຫ້ເຮົາມາເລືອກຢູ່ບ່ອນນີ້ເນາະ ວ່າເຮົາເທຣດຈັກປີ ສ້າງລາຍໄດ້ ແລ້ວກໍໄລຍະກາງເນາະ, ຂ້ອຍຈະໃສ່ເປັນໄລຍະກາງ ແລ້ວກໍລຽບຮ້ອຍລະ. ກົດຕໍ່ໄປເລີຍ ໃສ່ຕາມນີ້ເລີຍກໍໄດ້ເນາະ. ສ່ວນຈຸດນີ້ເນາະ ໃຫ້ເຮົາເລືອກເປັນ MT5 ແລ້ວກໍເລືອກເປັນ Leverage.